ນີ້ກະຊຸມບ່າວຫຼ້ານີ້ກໍເລີຍວ່າແບ່ງງົບປະມານໃຫ້ບ່າວແອນເຮັດໂຕນີ້ອອກໄປຕໍ່ເນາະ. ແລ້ວຊິວ່າຈັ່ງໃດອ້າຍ ເຮັດອັນນີ້ຫາ? ມູນຄ່າບໍ່? ແມ່ນ. ໄມ້ບໍ່? ແມ່ນ. ໄມ້ໃຫ້ຂ້ອຍ ຊຸມຂ້ອຍຕັດໝົດບໍ່? ແມ່ນ. ແລ້ວເອົາໄມ້ແບບນີ້ ໄມ້ກົມນີ້ບໍ່? ແມ່ນໆ. ຫຼືວ່າໄມ້ເລື່ອຍ? ໄມ້ກົມນີ້ແຫຼະ ໄມ້ກົມທຳມະດານີ້ແຫຼະ. ໄມ້ກົມກໍເຍອະ ຫຼາຍເຕີບ ແລ້ວກໍເພື່ອໄປຕັດ ເພື່ອນັ້ນ ເພື່ອທຳມະດາ ຢູ່ໂຄກພຸ້ນ. ທັງຕັດທັງມາເຮັດພ້ອມລະວ່າບໍ່ແອນ? ແມ່ນແຫຼະ. ທັງຕັດທັງພ້ອມ ທັງຕັດພ້ອມ. ວ່າງ່າຍກໍເຮັດ ເຮັດເລີຍນະ. ເຮັດພ້ອມເລີຍ. ແມ່ນ. ເຍອະ ມູນຄ່າຫຼາຍເດ້. ເທົ່າໃດນັ້ນ ລອງເວົ້າມາເບິ່ງດູ. ງົບຄືເກົ່າມີເທົ່າໃດ? ງົບມີແຕ່ລ້ານໜຶ່ງນີ້. ລ້ານໜຶ່ງກໍບັດນີ້ເຈົ້າຊິແບ່ງອັນນັ້ນ ແບ່ງຊື້ສັງກະສີ. ໂອ້ ມັນກໍບໍ່ໄດ້ແລ້ວ ເຈົ້າຊິແບ່ງສັງກະສີນະ ເພື່ອຕະປອກຕະປູອີກ ແມ່ນແຕ່ວ່າ. ແມ່ນແຫຼະ. ຂອງກອກຂອງກິນອີກ ຊ່າງກໍຢາກກິນ. ແມ່ນແຫຼະ. ຊຸມເຈົ້າກໍກິນ ນ້ຳມັນລົດ ເຈົ້າຄິດເບິ່ງນ້ຳມັນລົດນີ້ນະ. ກໍລອງເວົ້າເບິ່ງວ່າເຈົ້າຊິອັນໄດ້ເທົ່າໃດ ແລ້ວກໍຖ້າວ່າຫຼຸດໄດ້ ຫຼຸດໄດ້ເທົ່າໃດຫັ້ນນະ. ຈັກຊິເວົ້າແນວໃດ ໄມ້ກໍໄມ້ຊຸມຂ້ອຍເອງ ພັດເຮັດກໍເຮັດຊຸມຂ້ອຍເອງ. ແມ່ນແຫຼະ. ລາຄາມັນສູງເດ້. ກໍລອງເວົ້າເບິ່ງ. ລ້ານໜຶ່ງຍັງຕ່ຳຍັງວ່າ. ລ້ານໜຶ່ງ. ແມ່ນແຕ່ວ່າ. ໂອ້ ມັນກໍເບິດແລ້ວເນາະ ງົບປະມານ ຖ້າເອົາເບິດລ້ານໜຶ່ງ. ສົມມຸດວ່ານະ ໄມ້ກໍໄມ້ຊຸມຂ້ອຍເອງ ຄືໄປ ເຈົ້າໄປເອົາໄມ້ເຂົາໄປຊື້ ມັນກໍກວ່າອັນນັ້ນ. ແມ່ນແຫຼະ. ເຂົາໄມ້ໂຮງເລື່ອຍກໍກວ່າ. ປະມານລ້ານຫ້າ. ລ້ານຫ້າ. ອ້າວ ພໍດີງົບປະມານເບິດພໍດີເນາະພີ່ນ້ອງ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍໄດ້ມາຢູ່ບ້ານຂອງນ້ອງອາເບີຍເພິ່ນອີກແລ້ວເນາະພີ່ນ້ອງເນາະ. ເຊິ່ງມ່ວນວ່າທາງເຮົາກະບໍ່ໄດ້ເດີນທາງມາກະຫຼາຍມື້ພໍສົມຄວນເນາະພີ່ນ້ອງເນາະ. ກະເນື່ອງຈາກນີ້ແຫຼະ ການເດີນທາງມັນໄກເນາະພີ່ນ້ອງເນາະ ກະເລີຍອັນສອງສາມມື້ໄປເທື່ອໜຶ່ງເນາະພີ່ນ້ອງເນາະ. ເຊິ່ງແມ່ນວ່າເດີນທາງມາມື້ນີ້ກະກະຕອບກະແຕບເພິ່ນກະແລ້ວເຄິ່ງໜຶ່ງແລ້ວເນາະພີ່ນ້ອງເນາະ. ແຕ່ວ່າບ່າວແອນກະຍັງມີເງິນສ່ວນທີ່ເຫຼືອຢູ່ເນາະພີ່ນ້ອງເນາະ. ຫຼາຍໆຄົນກະຢາກໃຫ້ບ່າວແອນນະຕໍ່ເຕີມກະຕອບໃຫ້ທາງນ້ອງເພິ່ນເນາະ. ເຊິ່ງແມ່ນວ່າບ່າວແອນກໍມີເງິນສົມທົບຢູ່ 1 ລ້ານກີບເນາະພີ່ນ້ອງ. ປັດຈຸບັນນີ້ກໍເຊິ່ງເປັນເງິນຈາກເອື້ອຍສຸຊາດາ 1,000 ບາດເນາະພີ່ນ້ອງເນາະ ແລ້ວກໍຈາກພໍ່ຊາ ແລ້ວກໍຈາກເອື້ອຍນົກ ຮ້ານດອກໄມ້ສົດໜ້າດ່ານຈັງຫວັດໜອງຄາຍເນາະ. ເງິນທັງສາມທ່ານນີ້ເນາະພີ່ນ້ອງ ເງິນສ່ວນທີ່ເຫຼືອຈາກຊື້ອຸປະກອນໃຫ້ນ້ອງເນາະພີ່ນ້ອງເນາະ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທັງສາມທ່ານທີ່ໃຫ້ບ່າວແອນເປັນສະພານບຸນໃຫ້ເນາະພີ່ນ້ອງເນາະ. ຈັ່ງໃດຈັ່ງໃດປີໃໝ່ນີ້ກໍຂໍໃຫ້ທັງສາມທ່ານເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ເງິນໄຫຼນອງທອງໄຫຼມາເນາະພີ່ນ້ອງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ອັນຕະລາຍຢ່າມາຜ່ານ ມານຮ້າຍຢ່າມາໃກ້ເນາະພີ່ນ້ອງເນາະ. ແລະກໍຂໍໃຫ້ພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມຄລິບກໍຢູ່ດີມີແຮງໝົດສູ່ຜູ້ສູ່ຄົນຄືກັນເນາະພີ່ນ້ອງເນາະ. ເດີນທາງກັບບ້ານກະຕະຫຼອດປອດໄພ ບໍ່ວ່າຢູ່ທາງໃຕ້ ຫຼືວ່າຢູ່ທາງເໜືອຫັ້ນແຫຼະນະພີ່ນ້ອງເນາະ. ກະໂອເຄເນາະພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ ທາງເຮົາກະຈະໄດ້ເຂົ້າໄປຄຸຍນຳຊ່າງເພິ່ນກ່ອນເນາະ ວ່າຕໍ່ເຕີມກະຕອບໃຫ້ທາງນ້ອງອາເບີຍ ຫຼັງຈາກທີ່ມີກະຕອບໂຕໃຫຍ່ແລ້ວ ແຕ່ວ່າມັນບໍ່ມີບ່ອນດັງໄຟຫັ້ນນະພີ່ນ້ອງເນາະ. ກໍເລີຍຈະເຂົ້າໄປຄຸຍເບິ່ງວ່າຊິລາຄາເທົ່າໃດເທົ່າໃດຫັ້ນແຫຼະພີ່ນ້ອງເນາະ. ທາງເຮົາກໍຈະໄດ້ຮູ້ນຳກັນວ່າເງິນຈຳນວນນີ້ຊິພໍບໍ່ ຫຼືວ່າຈັ່ງໃດຫັ້ນແຫຼະເນາະພີ່ນ້ອງເນາະ. ກະຊັ້ນກະເຂົ້າໄປເລີຍເນາະພີ່ນ້ອງ. ເອົ້າເນາະພີ່ນ້ອງ ຕອນນີ້ກະຊ່າງເພິ່ນວ່ານີ້ແຫຼະ ເພິ່ນຊິເວົ້າເລື່ອງເກາະກະເທີບ ເພາະວ່າບ່າວແອນມີທຶນສົມທົບຢູ່ 1 ລ້ານກີບເນາະພີ່ນ້ອງ. ເພິ່ນຊິວ່າຈັ່ງໃດເນາະ ເພາະວ່າໄມ້ນີ້ເພິ່ນຊິໄປຫາເອງບໍ່ໄມ້ ຫຼືວ່າຈັ່ງໃດເນາະ. ສະບາຍດີອ້າຍ. ນັ່ງລົງ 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 ນັ່ງລົງ. ສະບາຍດີ ສະບາຍດີ. ຄືນັ່ງໄກກັນແທ້ນີ້. ກິນສົ້ມ. ເພ ມານັ່ງ ເພ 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 ເພ. ກິນສົ້ມ. ເອົາແຫຼະ ໃຫ້ຮຽງກັນ ນັ່ງຮຽງກັນແລ້ວ. ຈັກໜ້ອຍເພາະວ່າຊ່າງມານຳກັນ ຄືຢ້ານກັນແທ້ ເພາະວ່າ ນັ່ງໃກ້ໆກັນ ນັ່ງໃກ້ກັນ. ເນາະ ບັດນີ້ກໍຍັງມາຖາມເພິ່ນເນາະພີ່ນ້ອງ ເພາະວ່າທາງບ່າວແອນນີ້ມີເງິນສົມທົບຢູ່ 1 ລ້ານກີບເນາະພີ່ນ້ອງ ວ່າມັນຊິໄດ້ສ່ຳໃດ ເພາະວ່າເຮົາເອົາເງິນເພິ່ນມາກະດົນເຕີບແລ້ວ ຕັ້ງແຕ່ແລກໆພຸ້ນແຫຼະເນາະພີ່ນ້ອງ ຕັ້ງແຕ່ແລກໆທີ່ເຂົ້າມາຖ່າຍຄລິບທາງນ້ອງອາເບີຍເພິ່ນນີ້ ບໍ່ແມ່ນ 10 ກວ່າມື້ແລ້ວບໍ່ຈັກເນາະ ຈັກວ່າຊິເຂົ້າເດືອນແຫຼະ. ບັດນີ້ກະຊຸມບ່າວຫຼ້ານີ້ ກໍເລີຍວ່າແບ່ງງົບປະມານໃຫ້ບ່າວແອນເຮັດໂຕນີ້ອອກໄປຕໍ່ເນາະ. ແລ້ວຊິວ່າຈັ່ງໃດອ້າຍເຮັດອັນນີ້ຫາ? ມູນຄ່າບໍ່? ແມ່ນ ເຈົ້າເອງ ໄມ້ບໍ່? ແມ່ນ ໄມ້ໃຫ້ຂ້ອຍ ຊຸມຂ້ອຍຕັດໝົດບໍ່? ແມ່ນ ໄປເອົາໄມ້ແບບນີ້ ໄມ້ກົມນີ້ບໍ່? ແມ່ນໆ ຫຼືວ່າໄມ້ເລື່ອຍ? ໄມ້ກົມນີ້ແຫຼະ ໄມ້ກົມທຳມະດານີ້ແຫຼະ. ໄມ້ກົມກໍເຍອະ ຫຼາຍເຕີບ ແລ້ວກໍເພື່ອໄປຕັດ ເພື່ອນັ້ນ ທຳມະດາ ຢູ່ໂຄກພຸ້ນ. ທາງຕັດທາງມາເຮັດພ້ອມລະວ່າບໍ່ແອນ? ແມ່ນແຫຼະ ທັງຕັດທັງພ້ອມ ທັງຕັດພ້ອມ ວ່າງ່າຍກໍເຮັດ ເຮັດເລີຍນະ ເຮັດພ້ອມເລີຍ. ແມ່ນ ເຍອະ ມູນຄ່າຫຼາຍເດ້. ເທົ່າໃດນັ້ນ ລອງເວົ້າມາເບິ່ງດູ. ງົບຄືເກົ່າມີເທົ່າໃດ? ງົບມີແຕ່ລ້ານໜຶ່ງນີ້ ລ້ານໜຶ່ງກໍວ່ານີ້ເຈົ້າຊິແບ່ງອັນນັ້ນ ແບ່ງຊື້ສັງກະສີ. ໂອ້ ມັນກໍບໍ່ໄດ້ແລ້ວ ເຈົ້າຊິແບ່ງສັງກະສີນະ ເພື່ອຕະປອກຕະປູອີກ ແມ່ນແຕ່ວ່າ ແມ່ນແຫຼະ ຂອງກອກຂອງກິນອີກ ຊ່າງກໍຢາກກິນ. ແມ່ນແຫຼະ ຊຸມເຈົ້າກໍກິນ ເຈົ້າຄິດເບິ່ງນ້ຳມັນລົດນີ້ນະ. ກໍລອງເວົ້າເບິ່ງວ່າເຈົ້າຊິອັນໄດ້ເທົ່າໃດ ແລ້ວກໍຖ້າວ່າຫຼຸດໄດ້ ຫຼຸດໄດ້ເທົ່າໃດຫັ້ນນະ. ຈັກຊິເວົ້າແນວໃດ ໄມ້ກໍໄມ້ຊຸມຂ້ອຍເອງ ຫັດເຮັດກໍເຮັດຊຸມຂ້ອຍເອງ. ແມ່ນແຫຼະ ລາຄາມັນສູງເດ້. ກໍລອງເວົ້າເບິ່ງ ລ້ານໜຶ່ງຍັງຕ່ຳຍັງວ່າ ລ້ານໜຶ່ງ ແມ່ນແຕ່ວ່າ ໂອ້ ມັນກໍເບິດແລ້ວເນາະ ງົບປະມານ ຖ້າເອົາເບິດລ້ານໜຶ່ງ. ສົມມຸດວ່ານະ ໄມ້ກໍໄມ້ຊຸມຂ້ອຍເອງ ຄືໄປ ເຈົ້າໄປເອົາໄມ້ເຂົາໄປຊື້ ມັນກໍກວ່າອັນນັ້ນ. ແມ່ນແຫຼະ ເຂົາມາໂຮງເລື່ອຍກໍກວ່າ. ປະມານລ້ານຫ້າ ລ້ານຫ້າ. ອ້າວ ພໍດີງົບປະມານເບິດພໍດີເນາະພີ່ນ້ອງ. ທາງນະສັງກະສີ ເຈົ້າຊື້ເອງ ເດ້ ຕະປອກຕະປູ ນະ ເລີຍນະ ກໍລ້ານຫ້າ ກໍລ້ານຫ້າ ກໍ ຄົນໃໝ່ ມາແຕ່ໂຄກກໍຫຼາຍເຕີບ ດຽວນີ້ກໍບໍ່ແມ່ນທຳມະດາ ເພື່ອເຮົາຊິໄດ້ຊ່ຳນີ້ແມ່ນບໍ່? ເຮົາຕັດຫຼາຍເຕີບ. ແລະອັນໄປຂົນມາໃຫ້ບ່າວຫຼ້າເທົ່າໃດຊະນີ້ນະ? ອັນນີ້ ແມ່ນ ຄົນຫັ້ນ ຄ່າເຂົ້າຫັ້ນ ໄມ້ຊື່ໆຫັ້ນ. ແມ່ນ ອັນນີ້ກໍມາໃຫ້ຊື້ໝົດ ເອົາຂາຍໝົດເດ້ ອັນນີ້ເຂົ້າຂອງເຮົາໝົດ. ເທົ່າໃດເຂົາໃຫ້ມື້ນັ້ນ ມາແຕ່ໂຄກຫັ້ນເດ້ 600,000 ບໍ່? 600,000. ມີແຕ່ໄມ້ຊື່ໆເດ້ ໄມ້ນີ້ ແຕ່ໄມ້ຊຸມນີ້. ຄ່າຈ້າງນີ້ຕ່າງຫາກ ຄ່າຈ້າງຕ່າງຫາກ. ໂອ້ ໃຜຊິໄປເຮັດ ຄືເຈົ້າເວົ້າຫັ້ນວ່າ ຊ່ຳນັ້ນ ມື້ນັ້ນ ເທົ່ານັ້ນ ເທົ່ານັ້ນ ບໍ່ ເຂົາເຮັດແລ້ວ. ກໍລອງຖາມເບິ່ງຫັ້ນນະ ເພາະວ່າເຮົາກໍງົບປະມານບໍ່ຫຼາຍຫັ້ນນະອ້າຍ. ຄັນວ່າເຮັດບໍ່ໄດ້ ເຮົາກໍແບບວ່າ ໂຈະໄວ້ກ່ອນ ຊິໂຈະໄວ້ກ່ອນ ຊິຊື້ແຕ່ສັງກະສີມາໄວ້ແບບຊີ້. ກໍແລ້ວແຕ່ຊຸມເຈົ້າ. ເອົາແບບນີ້ ຖ້າວ່າເຮົາມີງົບປະມານເທື່ອໜ້າກໍຈັ່ງເກາະອອກໄປເນາະ. ແບບນັ້ນ ກໍເອົາແບບນີ້ ແບບນີ້ເຈົ້າຊິໃຫ້ຊຸມຂ້ອຍເທົ່າໃດ? ອັນນີ້ກໍ ທາງ FC ອີກ ບໍ່ຈັກແນວເວົ້າແຫຼະ ທາງເຮົາກໍໄດ້ກໍ ເຈົ້າສະເລ່ຍເບິ່ງວ່າ ລົດໄຖມັນອອກໄປພຸ້ນກໍ ແມ່ນ ແມ່ນໆ ລົດກໍລົດເຈົ້າ ຕັດກໍເຈົ້າຕັດ. ນີ້ ບໍ່ວ່າຫຍັງໂຕນີ້ກໍໄດ້ ເຮົາກໍລອງເວົ້າກັນລອງເບິ່ງຫັ້ນນະ. ອັນນັ້ນແຫຼະເວົ້າ ເວົ້າໜ້ອຍພັດຄືໜ້ອຍ ເວົ້າຫຼາຍພັດຄືຫຼາຍເນາະ. ບັດເວົ້າຫຼາຍບັດບໍ່ໝູ່ວ່າ ໂອ້ ຄືເວົ້າຫຼາຍ. ເວົ້າໜ້ອຍບັດບໍ່ໄດ້ຮອດຄ່າແຮງ. ເວົ້າໜ້ອຍບັດບໍ່ໄດ້ຄ່າເຮືອ ຄ່າແຮງ ຄ່າຫຍັງອີກ. ແມ່ນ ຄ່າແຮງ ຄ່ານ້ຳມັນ. ກໍແມ່ນ ນ້ຳມັນ ນ້ຳມັນຈັກແດ່. ໄປເຮັດງານມາເຮັດງານບໍ່ໄດ້ເງິນ ກັບເມືອບັດ ເມຍຢູ່ເຮືອນ ຊື້ຂະໜົມໃຫ້ລູກກິນບໍ່ໄດ້ຢູ່ ໄຫ້ກັນອີກວ່າເນາະ. ເມຍຮ້າຍຊະໜ້ອຍ. ເມຍກໍຮ້າຍອີກ ໄປຫາເງິນບໍ່ໄດ້ເງິນວ່າ. ບໍ່ ຄັນວ່າງົບປະມານມັນບໍ່ພໍກະຟັງເບິ່ງວ່າມັນຂາດເຫຼືອອີ່ຫຍັງກະຊິຊື້ແບບຊີ້ ຖ້າມັນບໍ່ໄດ້ຫັ້ນນະ ເພາະເງິນເຮົາມັນກໍບໍ່ຫຼາຍ. ຊຸມບ່າວຫຼ້ານີ້ ອັນຍັງຂາດເຫຼືອຫຍັງແດ່ນີ້ນະ? ລາວບໍ່ໄດ້ຂາດ ເບິດແລ້ວເຮົາ ເບິດແລ້ວເນາະ. ເຮົາຊິເຮັດອັນນີ້ ມີແຕ່ເຮົາຊິເຮັດອັນຕໍ່ໄປ ນ້ຳບາດານ. ເພາະໂຕຊິເກາະກໍເກາະເອົາໃຫ້ນ້ອງເພິ່ນ ມັນພັດບໍ່ພໍບັດນີ້. ກໍມານີ້ນະ ໂດຍ ໂດຍ ໂດຍ. ມັນບັນຫາໂຕນີ້ແຫຼະ ມັນບໍ່ພໍນີ້ແຫຼະ. ຈະເຮັດຈັ່ງໃດບາດນີ້ເນາະ. ຫຼືວ່າ ຄ່ອຍຫາກ່ອນ. ເພາະວ່າກໍມານີ້ຫັ້ນ ແບບວ່າເຮົາກໍຖືເງິນເພິ່ນມາໄວ້ດົນແລ້ວຫັ້ນນະ ມີແຄ່ລ້ານໜຶ່ງ. ມີແຕ່ລ້ານໜຶ່ງ ເພາະເພິ່ນກໍຢາກສົມທົບຊ່ວຍເຫຼືອທຶນເຮັດກະຕ໊ອບກະແຕັບເພິ່ນວ່າ. ແມ່ນ ເພິ່ນບໍ່ໄດ້ແບບວ່າ ເອົາໃຫ້ບ່າວແອນເອົາເງິນສ່ວນນີ້ໄປມອບໃຫ້ນ້ອງ. ເອົາເຮັດທຳມະດາກໍໄດ້ເນາະ. ກໍບອກເພິ່ນຕອນທີ່ວ່າມັນບໍ່ໝັ້ນຄົງໄວ້ນະ. ແມ່ນ ເຮົາກໍ ແມ່ນ ຊິເອົາແທດເສົາທຳມະດາ ຖ້າເຜື່ອໄປ ຖ້າຊື້ສັງກະສີມາແລ້ວນະ ເຮົາຊິເອົາທຳມະດາແລ້ວກໍ ຊື້ສັງກະສີນີ້ ສົມມຸດອັນຈັກແຜ່ນອ້າຍນີ້ນະ ແປດ ຫົກ ເຈັດ ແປດແຜ່ນ ຫົກນີ້ກໍແຜ່ນເທົ່າໃດນະ? ແຜ່ນ ແລ້ວກໍເຈົ້າກໍຊື້ນະມາໄວ້ 35 ຫຼືວ່າເທົ່າໃດ ເໝາະເວົ້າອັນນັ້ນເວົ້າຈີ 35 ຄູນຫົກ ຕົກຢູ່ເທົ່າໃດນະ? 35 ຄູນຫົກ 35 ຄູນຫົກ ສາມ ສາມ ສາມຫ້າ ສາມຫົກສິບ ສາມຫົກກໍ 18 ມັນນີ້ສາມ ມັນຖືກ 3 6 ຄື 18 ປາຍມັນ 180,000 ເນາະ. ແລ້ວກໍປາຍມັນ 35 35 15 ເອີ 5 6 30 30 ກໍຍັງ 180,000 200,000 ພໍດີ 200,000 ກໍຍັງເຫຼືອຢູ່ 800,000 ບັດນີ້ ເຫຼືອຢູ່ 800,000. ບັດນີ້ຕະປູອີກເດ້ ຕະປູອີກ ອັນເທົ່າໃດບັດນີ້ ໂລໜຶ່ງ 30 ເອີ 30 ກໍພໍດີເປັນ 230,000 ແລ້ວເນາະ. ເອີ ຕະປູຕອກອີກເດ້ ຕະປູຕອກອີກ ສົມມຸດກິໂລໜຶ່ງ 30 30 ເຫຼືອນີ້ຖືວ່າຍັງຫຼາຍ ເຫຼືອອັນ ເຫຼືອຢູ່ອັນ ເບິດໄປແລ້ວອັນ 260,000 ບາດນີ້ ກໍເຫຼືອຢູ່ປະມານອັນ ເທົ່າໃດບາດນີ້ ເຫຼືອຢູ່ 740,000 740,000 ເງິນລ້ານໜຶ່ງ ບາດນີ້ຄ່າໄມ້ກັບຄ່າຊ່າງ ຄ່າໄມ້ກັບຄ່າຊ່າງອີກບາດນີ້ເນາະ ບໍ່ສ່ຳນັ້ນ 740,000 ຄ່າໄມ້ຄ່າຊ່າງນະ ບໍ່ໄດ້ແລ້ວ ບໍ່ໄດ້ບໍ່ ບໍ່ໄດ້ບໍ່ ທັງໄມ້ທັງຊ່າງຫັ້ນນະ ເພາະວ່າມັນກໍບໍ່ໃຫຍ່ປານໃດນະ 2 ແມັດໜຶ່ງນະ. ໃຫຍ່ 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 ສັງກະສີ 8 ຟຸດນີ້ແຫຼະ ນີ້ກໍຕ່າງຄໍນຳນີ້ແຫຼະ ຕ່າງເຮັດໃຫ້ນ້ອງໃຫ້ນຸ່ງເນາະ ຍັງເຫຼືອ 700,000 ປາຍ ຍັງເຫຼືອ 700,000 ເອົາບໍ່ ຮັບໄດ້ກໍເຮັດ ຮັບບໍ່ໄດ້ແລ້ວກໍ ຮັບບໍ່ໄດ້ກໍເຮົາກໍຊິໂຈະໄວ້ ບໍ່ໄດ້ບໍ່ ໄມ້ກໍໄປຕັດຢູ່ໂຄກ ຄ່ານ້ຳໝອກນ້ຳມັນມັນບໍ່ມີຊ້ຳ ເຈົ້າຫັກເບິ່ງດູຄ່ານ້ຳມັນນະ 50 ອີກແລ້ວ ແມ່ນ ເອົາຊິໄດ້ຊັ້ງອີກມື້ນີ້ ຄ່ານ້ຳມັນຕັດ 50,000 ເນາະ ຄ່ານ້ຳມັນຕັດເນາະພີ່ນ້ອງ ຄ່ານ້ຳມັນລົດໄຖ ອີກ ກໍ 50 50 ທີ່ກໍໄລ່ເບິ່ງ ເອົານ້ຳມັນດຳອີກ ແມ່ນ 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 ສອງທີ່ປອງໜຶ່ງ 50,000 ແລ້ວ ນະ ມັນຊິມີມາແຕ່ໃສ ແມ່ນແຫຼະ ເຮົາກະຄຸຍກັນເບິ່ງໂຕນີ້ຫັ້ນນະ ວ່າມັນບໍ່ໄດ້ກໍບໍ່ໄດ້ ເຮົາກໍບໍ່ໄດ້ວ່າຫຍັງ ບໍ່ໄດ້ ສົມມຸດບໍ່ໄດ້ ເຮົາກະ ສົມມຸດວ່າເກັບເງິນສ່ວນນີ້ໄປ ອັນ ຖ້າໄວ້ເທຊີມັງບໍ່ ອັນບໍ່ນ້ຳສ້າງກະເປັນໄປໄດ້ເນາະ ບໍ່ລະ ຖ້າວ່າເຮົາງົບປະມານມັນໄດ້ເທົ່ານີ້ຫັ້ນນະ ນີ້ມັນບໍ່ພໍເນາະ ສ່ວນທີ່ວ່າຈະກໍ່ອອກນີ້ ເຮົາກໍໄວ້ສົມທົບທຶນເຮັດແນວອື່ນ ກໍໄວ້ເຮັດແນວອື່ນຫັ້ນນະ ແຕ່ນີ້ຢາກໄດ້ເທົ່າໃດ ທັງເບິດ ຖາມຈິງ ເອົ້າ ລ້ານຫ້າພຸ້ນນະ ລ້ານຫ້າຈະແພງໂພດບໍ່ ໄປຊິເພີ່ມໃຫ້ ຢາກໄດ້ເທົ່າໃດ ຖ້າສົມມຸດວ່າງົບປະມານເອົາ ບ່າວຫຼ້າເພິ່ນຊິເພີ່ມໃຫ້ອີກເດ້ ເພິ່ນມີຕໍ່ບໍ່? ກໍຄືເກົ່າຫັ້ນແຫຼະ ຄືວ່ານ້ຳໝອກນ້ຳມັນ ກໍລອງເວົ້າເບິ່ງ ລ້ານຫ້າ ຈົບໃນລ້ານຫ້າບໍ່? ສົມມຸດວ່ານ້ຳໝອກນ້ຳມັນເຈົ້າເອົາອອກກໍໄຄແນ່ ນີ້ບໍ່ໄດ້ເອົາອອກ ມັນກໍຫັກຄ່ານ້ຳໝອກຄ່ານ້ຳມັນຄືເກົ່າຫັ້ນແຫຼະ ບໍ່ ສົມມຸດເວົ້າຕາມທີ່ຢາກໄດ້ຫັ້ນນະ ແລະເພິ່ນເວົ້າແລ້ວເດ້ ລ້ານຫ້າເພິ່ນເວົ້າ ສັງກະສອກສັງກະສີເຈົ້າຊື້ໝົດ ສັງກະສອກສັງກະສີຊຸມຂ້ອຍ ນ້ຳມັນນ້ຳໝອກນ້ຳເຈົ້າ ນ້ຳເຈົ້າໝົດ ສົມມຸດຫັ້ນນະ ສະວ່າເຮົາຊິໄປຊື້ໄມ້ມານີ້ ຄືເຈົ້າຊິເຮັດບໍ່? ຂ້ອຍມີແຕ່ໄມ້ຂ້ອຍສົມມຸດນະ ມີແຕ່ເຮັດຊື່ໆນີ້ເນາະ ຊຸມເຈົ້າມີແຕ່ແຮງງານເຮັດນີ້ ແລ້ວເອົາຫຼາຍປານໃດບັດນີ້ ເອົາຊິຊື້ ເວົ້າມາ ເອົາ ບໍ່ ຊຸມຂ້ອຍຊື້ເບິດ ສົມມຸດວ່າຊື້ເບິດ ແຕ່ທໍ່ແຕ່ຊຸມເຈົ້າເຮັດບັດນີ້ ເອົ້າ ເທົ່າໃດບັດນີ້? ອັນນີ້ເຮັດຈ້າງເທົ່າໃດຊະ ບ່າວຫຼ້ານີ້? 2 ລ້ານ ໄມ້ເພິ່ນເບິດເລີຍ ໄມ້ເພິ່ນເບິດ ເພິ່ນທີ່ຈິງເພິ່ນບໍ່ເອົາດອກ ເພິ່ນກໍຢາກໄດ້ຢາກຊ່ວຍນ້ອງຫັ້ນແຫຼະ ຊ່ວຍຄົນລູກກຳພ້າເນາະ ສອງສາມມື້ເລີຍ ອັນນີ້ກໍ ໄມ້ເພິ່ນເບິດ ຊ່ອຍກັນຫັ້ນແຫຼະ ເຮັດຈັ່ງໃດຊະ ອັນນີ້ໄມ້ເພິ່ນເບິດເນາະພີ່ນ້ອງ ວຽກບັດນີ້ເພິ່ນກໍເລີຍບໍ່ນະເນາະ ເພິ່ນກໍມີວຽກມີງານຫຼາຍມື້ແລ້ວ ບໍ່ໄດ້ໄປເນາະ ສາມມື້ເນາະ ສ້າງ ເລີຍເຊົາ ເຊົາ ຄືເລີຍຕີນເສົາ ເພິ່ນກໍຢາກເຮັດເຮືອນເພິ່ນ ຈັກອັນໃດກໍຢາກເຮັດ ເງິນກໍຢາກຫາ ແມ່ນ ຈັກເດືອນຊິ ເມຍກໍຈັກພາໄປຕິດຈັກຈັ່ນເນາະ ນີ້ກໍຂໍເທື່ອກັນໄດ້ນີ້ ຂໍຈົນນັ້ນ ຂໍນຳ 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 ຂໍນຳຫຼາຍ ຂໍນຳຈົນຊ່າງຢາກຮ້າຍພຸ້ນແຫຼະເນາະ ເປັນໄປໄດ້ເນາະ ຄືທາງນ້ອງອາເບີຍກໍບໍ່ມີບ່ອນ ເອົາກໍໝົດລະ ສາຍນ້ຳມັນລົດຈັກໄປບ້ານແສນໜຶ່ງລະ 3 ວັນ 4 ວັນ ບ້ານໃດນະ? ບ້ານລຽດ ຫຼືວ່າມີເທົ່າໃດ ເຈົ້າບໍ່ໄດ້ມີສົມທົບບໍ່? ຂ້ອຍບໍ່ໄດ້ມີສົມທົບຂ້ອຍນະ ກໍລອງເວົ້າມາເບິ່ງ ຖ້າສົມມຸດວ່າຊຸມເຮົາຊື້ອຸປະກອນເບິດຫັ້ນນະ ຊຸມເຈົ້າມີແຕ່ແຮງງານ ມີແຕ່ແຮງງານຊຸມເຈົ້ານະ ເທົ່າໃດນະ? ສ້າງເມື່ອຍ ຈັກແນວຊິເວົ້າແລ້ວ ສ້າງນອນເລີຍ ຄັນວ່າຊິໄດ້ຮັບພາລະຊິຢາກເຮັດ ພັດໝູ່ໃຫ້ເຮັດແນວນີ້ເລີຍ ບໍ່ໄດ້ທ້າຍ ຄືວ່າ ກໍລອງຄິດແບບມັນສົມມາພາຄວນ ພໍດີເຈົ້າ ກໍບໍ່ໃຫ້ຮູບເຈົ້າຮູບຂ້ອຍ ອ້າວ ເໝາະສົມບໍ່? ເໝາະສົມ ໄດ້ຊ່ຳນີ້ ບໍ່ເໝາະສົມກໍວ່າກັນອີກ ຫັ້ນແລ້ວ ເຮົາກໍຍັງບໍ່ໄດ້ວ່າຕົກລົງເຮັດ ເພາະວ່າຍັງ ອັນນີ້ຖືວ່າປຶກສາກັນນະ ນັ້ນແຫຼະເນາະ ເພິ່ນວ່າເອົາລ້ານໜຶ່ງ ພໍ ເຈົ້າຊື້ໝົດ ຊື້ເບິດ. ຂ້ອຍບໍ່ໄດ້ຈົກຫຍັງເລີຍ. ຍັງໄຄແນ່ລະວ່າ ມີແຕ່ເຫຼັກຕັດກັບຄົນຕີ. ມີແຕ່ມາເຮັດນະ ເວົ້າງ່າຍໆ ມີແຕ່ແຮງງານ. ແນວໃດບ່າວຫຼ້າເຈົ້າວ່າ? ອັນນີ້ກໍປຶກສາກັນກ່ອນນະພີ່ນ້ອງ ເພາະເງິນບ່າວແອນບໍ່ໄດ້ພໍ ເພາະມານີ້ນະ ລ້ານໜຶ່ງ ເຮົາຕ້ອງຊື້ສັງກະສີໃໝ່. ສະບາຍດີ. ລ້ານໜຶ່ງ ເຮົາຕ້ອງຊື້ສັງກະສີ ອຸປະກອນຢູ່ນຳເຮົາເນາະພີ່ນ້ອງ ເກາະໂຕນີ້ອອກ ເພາະວ່າໂຕນີ້ມັນກະ ສັງກະສີ ມັນບໍ່ກວ້າງປານໃດ. ໂອ້ ແມ່ນແຫຼະ ໄມ້ ໄມ້ ເສົາ ເສົາກະດຽວຫຼາຍແທ້ ເສົາກະຂອງຊຸມເຮົາເອງ. ເສົາສອງຕົ້ນເນາະ. ຖ້າວ່າອັນຈ້າງເພິ່ນນີ້ລ້ານຫ້າຂອງເພິ່ນເອງບໍ່? ລ້ານຫ້າ ເຈົ້າຊື້ສັງກະສີຕະປູແລ້ວ. ແມ່ນ. ເທົ່າເຈົ້າກໍຊື້ແຕ່ສັງກະສີຕະປູວ່າຊະ. ໄມ້ສຸກໄວ້ຫ້າໝົດ ໄມ້ກົນ ໄມ້ເສົານີ້ບໍ່ຍາກ. ກັບລ້ານໜຶ່ງ ແຕ່ນັ້ນຍັງບໍ່ໄດ້ເດ້. ເພື່ອຊິຕັດ ຍັງ ເສົາ ຍັງ ນ້ຳມັນນ້ຳໝອກເດ້. ນ້ຳມັນນ້ຳໝອກກໍຍັງ ເຈົ້າບໍ່ໄດ້ຫັກບໍ່ ສົມມຸດວ່າຫັ້ນນະ. ນ້ຳມັນກໍເຈົ້າຄິດເບິ່ງ ຄືເຈົ້າຂີ່ລົດຈັກເຈົ້າຕ້ອງໃສ່ເດ້. ແມ່ນໆໆ ບໍ່ຖຽງໂຕນີ້ນະ ບໍ່ຖຽງ. ມາໄດ້ເນາະ. ໂອ້ ເບິດນ້ຳມັນກາງທາງ ຍູ້ເອົາແຮງເມື່ອຍ. ຊິນັບໄປສັງເຈົ້າວ່າ. ບາດມັນເຮັດຫັ້ນ ກະສືບບໍ່ເຊົາຕິ. ແມ່ນໆໆ ກໍນີ້ແຫຼະ ຕະປູນີ້ຍັງໂລໜຶ່ງ 30 ເນາະ. ເງິນແສນໜຶ່ງມັນບໍ່ມີຄຸນຄ່າດອກຄູ່ມື້ນີ້. ແມ່ນໆໆ ມີການຊ່ວຍເຫຼືອແລ້ວເຮົານີ້ ເຮົາມີວຽກຢູ່. ບໍ່ ຂ້ອຍບໍ່ຢາກເຮັດແລ້ວ ຂ້ອຍຢາກເບື່ອແລ້ວ ກະທ່ອມກະຕ໊ອບນີ້. ຢາກເບື່ອແລ້ວບໍ່? ເປັນແນວໃດນະ? ເອົ້າ ເພິ່ນວ່າໃຫ້ມັນແລ້ວໆເລີຍ ແລ້ວໆ ຂ້ອຍບໍ່ມີເວລາເດ້. ບໍ່ມີເວລາກໍ ຄືວ່ານີ້ ມື້ນີ້ສົມມຸດວ່າຮັບພາລະຂອງເຈົ້າ ເຈົ້າຊິໃຫ້ເຮັດຕໍ່ ຂ້ອຍບໍ່ວ່າງນະ. ຊິໄປແນວອື່ນອີກ ຢ້ານແບບນັ້ນ ຢ່າວ່າໝູ່ວ່າ ໂອ້ ຂ້ອຍຊິໃຫ້ເຮັດມື້ນີ້ ມື້ອື່ນເຂົາວ່າຊິໄປຕໍ່ອີກ. ບໍ່ໄດ້ ບໍ່ມີເວລາວ່າງ ເຮົາຈັ່ງໄປເຮັດຕໍ່ອີກນະ ແບບນັ້ນນະ. ໄດ້ ມີໂອກາດຫັ້ນນະ. ຄັນວ່າ ຂ້ອຍໄປເຮັດວຽກໂຕນັ້ນ ມັນກ່ອນຈັກສອງສາມມື້ ຫຼືວ່າສີ່ຫ້າມື້ ແບບນັ້ນ ຂ້ອຍຊິມາເຮັດຕໍ່ໂຕນີ້. ເວລາ ມີເວລາເຮົາຊິໄປເຮັດຕໍ່ອີກໂຕນີ້. ຄືເຈົ້າເວົ້ານີ້ເກາະໃຫ້ນີ້ ຄືວ່າເຈົ້າວ່າມື້ນີ້ກໍເຮັດ ມື້ອື່ນກໍເຮັດ ໂອ້ຍ ບໍ່ໄດ້ຮັບເດ້. ເພາະວ່າຍັງມີຄາວຽກຢູ່. ແມ່ນແຫຼະ ກະເຂົ້າໃຈຢູ່ໂຕນີ້ເນາະພີ່ນ້ອງ. ກະຖ້າວ່າເງິນເຮົາພໍກະ ມື້ວ່າງກະເວົ້າກັບໝູ່ກັບຄູ່ກ່ອນວ່າເພິ່ນຊິວ່າຈັ່ງໃດຫັ້ນນະ. ກໍແບບນັ້ນແຫຼະ. ເພາະວ່າເຮົາກະງົບປະມານບໍ່ໄດ້ຫຼາຍ ວ່າຊັ້ນຊະ ອ້າຍເພິ່ນສົມທົບເຂົ້າມາຊ່ຳນີ້. ຄັນວ່າເຮົາເຮັດບໍ່ໄດ້ກະ ເຮົາກະໂຈະໂຕນີ້ໄວ້ ກະໄປຊ່ວຍເຫຼືອໂຕອື່ນເນາະ. ກະບໍ່ວ່າຫຍັງໂຕນີ້. ບໍ່ວ່າຫຍັງ. ກໍໄວ້ສົມທົບສ່ວນອື່ນ ກໍໄວ້ສົມທົບສ່ວນອື່ນ ຫຼືວ່າຫຼັງຈາກທີ່ເພິ່ນເຮັດນ້ຳບາດານແລ້ວບໍ່ ຊິເທອັນພື້ນນ້ຳບາດານໃຫ້ເພິ່ນເນາະ ເທປູນໃຫ້ເພິ່ນ ກະຈັ່ງວ່າກັນອີກເທື່ອໜຶ່ງເນາະ. ເຮັດຮົ້ວເຮັດຄັງໃຫ້ນ້ຳບາດານຫັ້ນນະ. ແລ້ວແຕ່ຊຸມເຈົ້າຫັ້ນນະ. ເຮົາກໍມາຄຸຍກັນເບິ່ງ. ຈັກໜ້ອຍວ່າ ໂອ້ FC ວ່າ ໂອ້ ບ່າວແອນເອົາເງິນໄປແລ້ວໃສ່ມ້ອຍເລີຍເນາະ ເພາະວ່າຫັ້ນນະ ຈັກເຮັດບໍ່ເຮັດ ບໍ່ແຈ້ງ ຈັກເຮັດບໍ່ເຮັດ ບໍ່ໄດ້ແຈ້ງຂ່າວ ບໍ່ໄດ້ຄຸຍກັບພວກຊ່າງເລີຍ ເພິ່ນວ່າ. ກໍຄື ແມ່ນ ເງິນພໍບໍ່ພໍກໍບໍ່ຈັກ ກໍຄືເງິນເຮົານີ້ ມີເງິນທາງເອື້ອຍສຸສາດານີ້ 1000 ບາດເນາະພີ່ນ້ອງ ແລ້ວເງິນພໍ່ຊາແດ່ ແລ້ວເອື້ອຍນົກແດ່ ມັນເຫຼືອຈາກຊື້ອຸປະກອນໃຫ້ນ້ອງເພິ່ນແຕ່ກ່ອນໆຫັ້ນນະ. ມັນກໍພໍດີເປັນລ້ານໜຶ່ງ ກໍເຮົາກໍເລີ່ມມາຄຸຍກັບຊ່າງເບິ່ງເນາະພີ່ນ້ອງ. ທາງ FC ເຮົາກໍຈະໄດ້ຮູ້ ຫຼືວ່າທາງອັນເຈົ້າຂອງເງິນເພິ່ນກໍຊິໄດ້ຮູ້ຈັກຫັ້ນນະເນາະ. ກໍແມ່ນແຫຼະ ຄືເຮົາຄືກັນແຫຼະເນາະ ຮັບງານໝູ່ໄປ ເອົາເງິນໄປກິນໂລດ ບໍ່ມາເຮັດເຮືອນໃຫ້ໝູ່. ແນວມັນ ກໍອັນນີ້ກໍຄືກັນ ກໍຊ້ຳເປັນໂທດໝູ່ໄດ໋ ຖືເງິນໝູ່ກັນ ອັນນີ້ ນີ້ ບໍ່ແມ່ນວ່າບໍ່ເປັນໂທດໄດ໋ ຄືບ່າວແອນເອົາໄປກິນເບິດລ້ານໜຶ່ງກໍໄດ້ຈົກໃຊ້ໄດ໋ນີ້. ແນ່ນອນແຫຼະ ບໍ່ແມ່ນວ່າກິນເບິດແລ້ວ ໂອ້ ຍ່າງໂກ້ຕາມກາງບ້ານ ບໍ່ໄດ້ໄດ໋ນີ້ເນາະ. ກໍຟັງເບິ່ງວ່າທາງບ່າວຫຼ້າເພິ່ນຊິວ່າຈັ່ງໃດ. ທາງບ່າວຫຼ້າກໍເພິ່ນຫຼັກໆກໍເພິ່ນຊິເອົາເຮືອນຄົວນີ້ແຫຼະ ເພິ່ນກໍວ່າ ອັນ ຄິດແຜນໂຕນີ້ຕໍ່ຢູ່ເນາະ. ແຕ່ງົບປະມານກໍມັນບໍ່ຫຼາຍລາວວ່າ. ຄືທາງເພິ່ນກໍບໍ່ຫຼາຍ ທາງເຮົາກໍບໍ່ຫຼາຍ ກໍມີແຕ່ວ່າເຮັດອີ່ຫຼີກໍເອົາລວມໆເຂົ້າກັນເນາະ. ຄັນວ່າເຈົ້າຊິເຮັດກໍມີແຕ່ລວມກັນ. ສົມມຸດວ່າທາງບ່າວຫຼ້າເອົາເສົາເນາະ ທາງເຮົາເອົາສັງກະສີ ທາງເຮົາເອົາຕະປູແບບຊີ້. ຊ່ອຍກັນຫຍາບແລ້ວ. ໂຕໃດບໍ່ພໍ ບໍ່ພຽງບໍ່ພໍ. ແມ່ນແຫຼະ ຄືວ່າແຫຼະ ເກັບໜ້ອຍເກັບໃຫຍ່ແຫຼະ. ປະສົມເລັກປະສົມໜ້ອຍເນາະ. ຈາກເງິນ 2000 ເປັນເງິນແສນໜຶ່ງ ຄ່ອຍເກັບໄປເນາະ. ກໍຄຸຍລອງເບິ່ງເນາະພີ່ນ້ອງ ຖ້າວ່າມັນບໍ່ພໍເຮົາກໍຊິຖາມໝູ່ຖາມຄູ່ເພິ່ນມີເງິນບໍ່ ກໍລອງປຶກສາກັນເບິ່ງເນາະພີ່ນ້ອງ. ພາະວ່າເພິ່ນກໍຊ່ອຍມາຊ່ຳນີ້ເນາະ ເຮົາກໍຊິໄປຈົກມາໃສ່ອີກລ້ານໜຶ່ງກໍ ໂອ້ ຄ່ານ້ຳມັນຕົວເອງຫຼາຍຢູ່ ຕົວເອງກໍບໍ່ມີນີ້. ກໍຟັງເບິ່ງເນາະ. ເຈົ້າ ເຈົ້າ. ດຽວກໍຈັ່ງຄຸຍກັນອີກເທື່ອໜຶ່ງເນາະອ້າຍ. ໂດຍ ໂດຍ. ເຮົາກໍຊິໄປປຶກສາກັບທາງທີມງານເຮົາກ່ອນ. ໂດຍ. ວ່າເພິ່ນມີເງິນເທົ່າໃດເທົ່າໃດ. ເຈົ້າ. ມີເທົ່າໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ. ເຈົ້າ. ກໍມີແຕ່ວ່າຖາມກັນ ຄືທາງອ້າຍເພິ່ນນີ້ ຖ້າຍົກຕົວຢ່າງເນາະພີ່ນ້ອງ ຄືໄມ້ເພິ່ນເບິດນີ້ ເພິ່ນນີ້ຊິເອົານຳລ້ານຫ້າເນາະພີ່ນ້ອງ ຄືອຸປະກອນນີ້ຂອງເພິ່ນເບິດນີ້. ເຈົ້າ ເຈົ້າ. ໄມ້ ຕັດ ລົດແກ່ ທຸກຢ່າງແມ່ນເພິ່ນເອົາມາໃຫ້ພໍນີ້ລ້ານຫ້າ. ເຈົ້າ. ທາງເຮົານີ້ມີແຕ່ອອກເງິນຊື້ສັງກະສີ ຊື້ຕະປູເທົ່ານັ້ນເນາະພີ່ນ້ອງ. ເຈົ້າ. ກໍໃຫ້ FC ຄອມເມັນເຂົ້າມາເບິ່ງວ່າຖືກຫຼືແພງເນາະພີ່ນ້ອງ. ເຈົ້າ. ເຮົາຊິເກາະ 2 ແມັດ ໄມ້ຂອງເພິ່ນເບິດ ຕົງເຕັງນີ້ເປັນຫຍັງຂອງເພິ່ນເບິດນະ. ເຈົ້າ. ທາງເຮົານີ້ມີແຕ່ຊື້ແຄ່ສັງກະສີມາໃສ່ຊື່ໆ. ເຈົ້າ. ບໍ່ໄດ້ຍາກນຳເພິ່ນ ໄມ້ເພິ່ນແກ່ ລົດໄຖເພິ່ນເອົາໄປເອງ ຈັກສະຕິງຂອງເພິ່ນເບິດ ເອົາງ່າຍໆ ທຸກຢ່າງຂອງເພິ່ນເບິດເນາະພີ່ນ້ອງ. ເຮົາມີແຕ່ຊື້ສັງກະສີຕະປູມາຕອກຂຶ້ນຢູ່ເທົ່ານັ້ນ. ຜ້າກະແຕະຂອງເຮົາເອງ ບໍ່ແມ່ນດອກວ່າຊິໃຫ້ເພິ່ນໄປຊື້ເອົາໃຫ້ເນາະພີ່ນ້ອງເນາະ. ເຈົ້າ. ຄັນແມ່ນເພິ່ນຊື້ໃຫ້ແດ່ນີ້ ໂອ້ ກໍດີຄືກັນເນາະພີ່ນ້ອງ. ແຮ່ງຄັກເລີຍເນາະ ຊິບໍ່ໄດ້ແລ້ວ. ສາກນີ້ບໍ່ໄດ້ຫຍັງເລີຍ. ແມ່ນແຫຼະ. ຊື້ນີ້ ແຜ່ນລະ 80 ແຫຼະເນາະ 85 ບໍ່? ເອີ 85. 85 ແຕ່ກ່ອນມີແຕ່ເທົ່າໃດຖືກໆເນາະ ແຕ່ກ່ອນນີ້ເນາະ. ແຕ່ກ່ອນ 30 ບໍ່? ເອີ 30. ປີໜຶ່ງຄືນຫຼັງຫັ້ນເນາະ ຕອນເງິນເຮົາບໍ່ທັນເຟີ້ນະ ແຜ່ນລະ 25. ອັນນີ້ນະ ແຕ່ວ່າອັນນີ້ມັນເຟີ້. ບາງບ່ອນກໍແຜ່ນລະແສນພຸ້ນໃດ໋. ເອີ ບາງບ່ອນນະ ກໍແມ່ນແຫຼະ. ບາງບ່ອນແຜ່ນລະແສນ ບາງບ່ອນກໍ 85. ຖືວ່າເອົານີ້ນະ ເຮັດຝາກໍເອົານີ້ເລີຍແມ່ນບໍ່? ແມ່ນ. ແມ່ນແຫຼະ. ຖ້າເຮົາຊິຊື້ອັນໄມ້ນີ້ແຜ່ນລະແສນພຸ້ນນະ. ມາປູກໍເປັນຊິຍາກອີກບັດນີ້ ເພາະວ່າຕົງມັນກໍກົມເນາະ. ແມ່ນ. ມັນຊິອັນຕ່ຳມັນສູງ. ໂອ້ ອັນນີ້ກໍນຸ້ມຫຼັງໄປອີກເດ້ນີ້. ກໍພໍໄດ້ແກ້ໄຂໄປກ່ອນເນາະ ຖ້າວ່າເຮົາຊິເຮັດໃຫ້ມັນແໜ້ນໜາກວ່ານີ້ກໍ ໂອ້ ເຮັດຫຼັງໃຫຍ່ເນາະ. ເວົ້າເລື່ອງເງິນເລື່ອງຄຳເຮົາແຫຼະ ຫຼາຍຕົວນັ້ນນະ. ວ່າຊັ້ນຊະ. ງົບປະມານຫຼາຍຕົວນັ້ນ ບໍ່ນ້ອຍໆເດ້ຕົວນັ້ນເດ້. ເຫັນບໍ່ ເຮືອນອັນນີ້ກໍຕົກ 10 ປາຍລ້ານ ຈັກກະ 20 ພຸ້ນແຫຼະ. ອັນນ້ອຍໆນີ້ເນາະ ນີ້ເດ້ນີ້ ເຮືອນໄມ້ນ້ອຍໆທຳມະດາເນາະ ນີ້ໆ. ແຕ່ລູໆຢູ່ ນີ້ ມີແຕ່ຂອງຊື້ໝົດ. ໂອ້ ມາສອງຄົນ. ສະບາຍດີ ສະບາຍດີ. ໂດຍ ສະບາຍດີບ່າວພອນ ບໍ່ໄດ້ເຫັນໜ້າເຫັນຕາແຕ່ດົນແລ້ວ ພີ່ນ້ອງ. ບອກໃຜຄົນໂກ້ ມີແຕ່ໂກ້ໃບໜ້າ ເງິນທີ່ໃຊ້ກໍບໍ່ມີ. ໂອ້ຍ ເບິດເງິນເບິດຄຳແລ້ວ. ມາແອນ ຄັ້ງແລກບໍ່ ບ່າວຄຳໄພ? ຄັ້ງທີສອງນະ. ໂອ້ ຄັ້ງທີສອງແລ້ວເນາະ. ແມ່ນໆ ມາຕອນນັ້ນມາເບິ່ງດິນຍັງເປັນປ່າຢູ່. ອັນນີ້ເນາະ. ແມ່ນໆ ແມ່ນ. ຍັງເບິ່ງຢູ່ໃນນີ້ເນາະ ພີ່ນ້ອງ. ຄ້ານຄ້ານີ້ແຫຼະ ກໍບໍ່ໄດ້ມາ ເວລາກໍຍາກແດ່ ກັບທີ່ຫຼັກໆ ກໍເງິນໃຊ້ນ້ຳມັນແຫຼະບໍ່ມີ. ໂດຍ ເຄີຍໃຊ້ມາກໍອາທິດລະເທື່ອສອງເທື່ອ. ມາປຶກສາຜູ້ທີ່ເຮັດກະທ່ອມບໍ່? ແມ່ນ ປຶກສາເພິ່ນ. ເພິ່ນວ່າຈັ່ງໃດລະບັດນີ້? ເພິ່ນວ່າອັນ ຖ້າວ່າອຸປະກອນເຮັດນຳເພິ່ນຫາ ເພິ່ນຢາກໄດ້ລ້ານຫ້າ. ຖ້າເຮັດກ່ຽວກັນນີ້ບໍ່? ແມ່ນ ໄມ້ຫັ້ນນຳເພິ່ນເບິດ ເທົ່າແຕ່ວ່າສັງກະສີນີ້ຂອງເຮົາ ອຸປະກອນຕອກນີ້ຂອງເຮົາ ເພິ່ນຢາກໄດ້ລ້ານຫ້າ. ແຕ່ວ່າງົບປະມານຫັ້ນມີຢູ່ລ້ານໜຶ່ງຕອນນີ້ນະ. ແລະທັງອັນບ່າວພອນກັບບ່າວຫຼ້າມີອັນທຶນສົມທົບອັນໄປເທົ່າໃດ ອັນຢາກຮູ້ນະ. ແຕ່ທັງບ່າວພອນນີ້ກໍຍັງບໍ່ທັນມີຫຼາຍປານໃດນະ. ແລະທັງບ່າວພອນກໍວາງແຜນໄວ້ຢູ່ບໍ່ ວ່າອັນຊິເກາະເຖິງປານໃດຊະອັນນີ້ນະ? ກໍວາງແຜນຢູ່. ວາງແຜນຢູ່. ແມ່ນ ແຕ່ວ່າ ຟັງເບິ່ງກ່ອນວ່າໃຫ້ມັນແລ້ວເສັດສິ້ນຕົວນີ້ກ່ອນ. ໃຫ້ມັນແລ້ວຕົວນີ້ກ່ອນເນາະ. ແມ່ນ. ຈັ່ງຄ່ອຍຄຸຍກັນກໍໄດ້ວ່າຊັ້ນເນາະ. ຈັ່ງຄ່ອຍເວົ້າກັນ. ຈັ່ງຄ່ອຍເວົ້າກັນ ເພາະວ່າທາງອ້າຍເພິ່ນກໍບໍ່ຄ່ອຍວ່າງປານໃດນະ. ແມ່ນ. ກໍມາຄຸຍກັນລອງເບິ່ງ ເພາະວ່າເງິນເຮົາມັນບໍ່ພໍ ມີແຕ່ລ້ານໜຶ່ງ. ເງິນຕອນນີ້ນະ ມັນບໍ່ໄດ້ຫຼາຍປານໃດ ກໍຈັກຊິວ່າຈັ່ງໃດ ກໍເລີຍມາຄຸຍເບິ່ງ. ແຕ່ສຳລັບເພິ່ນວ່າຫັ້ນ ອຸປະກອນຂອງເພິ່ນນະ ເພິ່ນແກ້ທຸກຢ່າງຫັ້ນນະ ຢູ່ນຳເພິ່ນເບິດ ເພິ່ນຢາກໄດ້ລ້ານຫ້າ ຕັບ ຕັ້ງເຮັດພ້ອມ. ເຮົາບໍ່ໄດ້ຊື້ໄມ້. ແມ່ນ. ເພາະວ່າເພິ່ນຫາມາກໍໂອເຄ. ເພິ່ນຫາມາ. ຄືໄປຊິແລ້ວເພິ່ນກໍຫາມາເນາະ. ແມ່ນໆໆ. ຖືວ່າ ເອົ້າ ຈັກວ່າເພິ່ນກໍວ່າຈົ່ມຫຼຸບບໍ່ຈັກນີ້. ໂອ້ ເນາະພີ່ນ້ອງ ທາງອັນລົດທາງຊ່າງກໍມາແລ້ວເນາະພີ່ນ້ອງເນາະ. ກໍໂອເຄ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ ກໍໄວ້ພໍ້ກັນ EP ໜ້າ ຄລິບໜ້າ ຄລິບໃນເນາະພີ່ນ້ອງເນາະ. ໂອ້ ສະບາຍດີ ແລະ ສະຫວັດດີພີ່ນ້ອງ.